ຕິສຳປະຊັນຍະ. ເຮົາເປັນຄົນທີ່ສຶກສາຄົ້ນຄວ້າ, ມັນຊິປະໂຄມຂ່າວຫຍັງເຮົາກໍບໍ່ເອົາ, ມັນຊິໂຄສະນາຫຍັງເຮົາກໍບໍ່ເອົາ. ດັ່ງມັນເຮັດວ່າລາວດຽວນີ້ຈະເລີນຈັ່ງຊັ້ນຈັ່ງຊີ້, ມັນໃຫ້ຂ່າວຈີນ, ມັນໃຫ້ບັກສົມແພງ, ມັນໃຫ້ອັນນັ້ນອັນນີ້ມາເວົ້າ, ມັນໃຫ້ບັກອັນທູເກເຕີເກຕອກໂຄສະນານະ. ເພາະມັນໄດ້ເງິນ, ເພາະມັນໄດ້ກິນ, ເພາະມັນມີປະໂຫຍດ. ເຫັນບໍ່ລະ? ດຽວນີ້ເຕັມລາວຢູ່. ຖາມວ່າເຈົ້າໄປກວດຄິງໂຣມັນນັ້ນນະ, ມັນກໍຂົນເງິນອອກໄປເບິດແຫຼະ, ເງິນມັນເອົາໜີໝົດແຫຼະ, ບໍ່ມີ. ໄປກວດກໍບໍ່ເຫັນ. ສະແກມເມີກໍຊິບໍ່ເຫັນຈັກຄົນພຸ້ນແຫຼະ, ຄ້າມະນຸດກໍຊິບໍ່ເຫັນຈັກຄົນ, ມັນເອົາໜີເບິດ, ແຕກປັນຮັງເຜິ້ງພຸ້ນແຫຼະ. ເງິນກໍບໍ່ເຫັນ, ເພາະມັນໄປໄວ້ຢູ່ປະເທດອື່ນໝົດແຫຼະ. ຄືລຸງເວົ້າແຫຼະ, ມັນກໍຝາກຢູ່ປະເທດອື່ນ, ທະນາຄານໂລກພຸ້ນແຫຼະ, ຝາກໄວ້ບ່ອນທະນາຄານອື່ນພຸ້ນແຫຼະ, ເອົາຊື່ຜູ້ອື່ນໄປລົງທຶນແຫຼະ. ມັນກໍມາຜ່ານປະເທດໄທນີ້ແຫຼະ. ເພື່ອຊິຮູ້ເມື່ອກໍພໍແຮງແລ້ວ ປະເທດໄທກໍໄດ້. ມັນຢູ່ບ່ອນນີ້, ມັນຂົນເງິນມາເທົ່າໃດແຕ່ເມືອງລາວ, ຂົນຄຳມາແຕ່ລະມື້, ຂົນເພັດຂົນພອຍມາແຕ່ເມືອງລາວແຕ່ລະມື້. ຂ້າພະເຈົ້າໄປນັ່ງຢູ່ໜອງຄາຍ, ເຫັນມັນຂົນເພັດຂົນພອຍມາຈາກເມືອງລາວນະ, ມື້ລະຖ້ຽວສອງຖ້ຽວ. ຄຳນີ້ກໍໃສ່ຍົນບິນໄປໂລດ, ຄຳນີ້ນະ. ມີເດີ່ນຍົນສະເພາະຢູ່ຄິງໂຣມັນ, ຂົນຄຳ ຂົນຢາເສບຕິດບິນໄປໂລດ. ແມ່ນ. ເຖິງຈະແນວໃດກໍຕາມ, ຖ້າລາວໄດ້ປະຊາທິປະໄຕ, ຄົນລາວກໍບໍ່ໄດ້ນ້ອຍໜ້າດອກ, ອັນປະຢູນ. ລາວຢູ່ນອກປະເທດ ເຂົາກໍໄມ່ໄດ້ໂງ່, ເຂົາກໍມີຄວາມຮູ້, ເຂົາກໍມີຄວາມເຂົ້າໃຈດ້ານການບ້ານການເມືອງ, ເຂົາກໍປ່ຽນແປງປະຕິຮູບໄດ້ເລັວເໝືອນກັນນະ. ເຮົາກໍແຂ່ງຂັນກັນເລື່ອງໃຜຈະດີກວ່າ, ໃຜຈະໜ້າຢູ່ກວ່ານະ. ດັ່ງນັ້ນ ຄົນອີສານຢາກມາຢູ່ລາວກໍມາ, ຫຍັງວ່າລຸງກໍເວົ້າເລີຍເດ້. ຄັນບ້ານເມືອງປ່ຽນແປງມາໂລດ, ເວລຄຳ, ໃຫ້ສັນຊາດພ້ອມ. ຄັນສືບປະຫວັດແລ້ວບໍ່ໄດ້ເປັນຄົນໂລເລ ແລະ ໄດ້ໂລດສັນຊາດ, ໄດ້ສອງສັນຊາດ, ໄທກໍໄດ້ ລາວກໍໄດ້, ມາຢູ່ມາ. ຢາກເອົາຜົວເອົາເມຍກໍຊິເຮັດໃຫ້ຖືກຕ້ອງ, ຢູ່ໄດ້ ໄປໄດ້ ມາໄດ້. ສອງແຜ່ນດິນນີ້ຕ້ອງເປັນແຜ່ນດິນທີ່ເຊື່ອມຕໍ່ກັນຢ່າງຂະໜານໃຫຍ່ເດີ້. ແຕ່ບໍ່ເອົາເດ້ຄົນຄ້າຢາເສບຕິດ, ບໍ່ເອົາເດ້ຄົນບໍ່ດີເດ້, ກວດສອບຢ່າງໜັກເດ້. ນັ້ນລະ. ດັ່ງນັ້ນ ພີ່ນ້ອງໃຫ້ຄິດໄວ້ ຄິດເບິ່ງເດີ້ ວ່າການປ່ຽນແປງຄັ້ງນີ້ນະ ມັນຈະໄດ້ປະໂຫຍດ, ຄົນຈະດີຂຶ້ນ, ຄວາມສຳພັນຈະດີຂຶ້ນ. ປະຊາທິປະໄຕນີ້ມັນດີສຳລັບທຸກຄົນນະຄັບ. ໃນຫຼັກການປະຊາທິປະໄຕນີ້ມັນດີຂຶ້ນ. ມື້ວານນີ້ມາບອກຂ່າວວ່າ ອັນທີ່ວ່າສຽງບະໂລບະເລງເຂົ້າມາໃນບ້ານລຸງຫັ້ນນະ, ມີຜູ້ຍິງຄົນໜຶ່ງອຸ້ມລູກນ້ອຍໆ ເສື້ອກໍບໍ່ນຸ່ງ ຜ້າກໍບໍ່ນຸ່ງ ກໍລູກຊິໄຂປະຕູເອົາ ແລະມັນກິນຢາເສບຕິດ ພີ່ນ້ອງ ແລ້ວມັນຫຼອນ ມັນວ່າຄົນຊິມາລັກເອົາລູກມັນໄປ ມັນວ່າລູກມັນເປັນຜູ້ຍິງ ທັງໆທີ່ລູກມັນເປັນຜູ້ຊາຍເບິດ ມັນບໍ່ມີລູກຜູ້ຍິງ ແລ່ນເຂົ້າມາບ້ານຂ້າພະເຈົ້າ ຂ້າພະເຈົ້າລົງໄປຜັກດັນອອກໄປ ໂທໃຫ້ຕຳຫຼວດມາເອົາ ຕຳຫຼວດຈັບໄປ ເປັນຕາອີ່ຕົນເດັກນ້ອຍ 2 ປີກັບ 4 ປີ ໂອ້ຍ ມັນບ້າ ມັນຕິດກິນຢາເສບຕິດ ເບິ່ງດູຄົນນະພີ່ນ້ອງ ຄັນໄປກິນແນວນັ້ນແລ້ວນະ ລັດຖະບານວຸ່ນວາຍແລ້ວແບບນີ້ນະ ເອົາເງິນລ້ຽງເດັກໃຫ້ມັນ ເອົາເງິນໃຫ້ມັນກິນ ໃຫ້ມັນລ້ຽງລູກ ແຕ່ມັນກໍໄປຊື້ຢາເສບຕິດກິນ ລັດຖະບານການາດາເຂົາກໍອຸກໃຈນຳແນວນີ້ເດ້ ດັ່ງນັ້ນເຂົາຈັ່ງປາບ ອາເມລິກາເຂົາຈັ່ງປາບ ຈັບກັນນີ້ກໍຖືກໃນອາເມລິກາ ມາຊາຊູເຊັດ ໂລເວລ ບອສຕັນ ນິວຢອກ ໂອ້ ຈັບກັນຂະໜາດໃຫຍ່ດຽວນີ້ ຜາສຸກ ຂອບໃຈຫຼາຍໆເດີ້ ດັ່ງນັ້ນພີ່ນ້ອງ ຄົນເຮົານະ ຖ້າຄົນດີນະ ມັນກໍມີຍາກດອກວ່າ ມີຍາກ. ຄົນເຫັນແກ່ປະໂຫຍດມີຫຼາຍເດີ້. ດູຂ່າວໂທຣອນໂຕ ໜ້າກົວນະ ເລື່ອງຢາເສບຕິດຄັບ. ມັນມາຈາກອາເມລິກາ ມັນມາຈາກທົ່ວໂລກເລີຍດຽວນີ້ ຈາກຈີນນັ້ນແຫຼະ. ເຂົາຈັບໜັກ ແກ້ງຈີນ ແກ້ງອັນນີ້ກໍມາເຍອະ ເຂົາກວາດລ້າງ. ສະບາຍດີ ໄວຍະລັກ. ເຫັນບໍ່ ລຸງຂະໜາດວ່າຢູ່ສະຫງົບນະ ຍັງມີຄົນມາແລ່ນ ບໍ່ນຸ່ງໂສ້ງນຸ່ງຜ້າມາ ນຸ່ງແຕ່ໂສ້ງຂາສັ້ນ ໜາວບໍ່ໜາວ ລູກກໍບໍ່ໃສ່ເສື້ອໃສ່ແພ ອຸ້ມແລ່ນມາ. ບັດໄລ່ໄປລະມາ ມັນໄປຝາກກັນບ່ອນລ້ຽງເດັກຢູ່ຂ້າງບ້ານນີ້. ມັນບອກໃຫ້ບ່ອນລ້ຽງເດັກໂທຫາຕຳຫຼວດ ວ່າເຂົາຊິມາຈັບລູກມັນ. ເຂົາບໍ່ໂທ ເພາະເຂົາເບິ່ງມັນເມົາແລ້ວ. ມັນແລ່ນມາເຄາະປະຕູ ທາງນີ້ເປີດເອົານະ. ທີ່ຈິງແລ້ວບໍ່ຄວນຈະເປີດເອົາ ແຕ່ລູກສົງສານວ່າເດັກນ້ອຍບໍ່ໄດ້ນຸ່ງເສື້ອນຸ່ງຜ້ານະ ມັນໜາວເດ້. ເຫັນເດັກນ້ອຍສອງໂຕນ້ອຍໆນະ ມີຄວາມເອັນດູ. ໂຢ ບໍ່ໄດ້ເດ້ລູກເອີຍ ເຫັນກໍຕາມໃຫ້ມັນໜາວຢູ່ຫັ້ນ ໂທຕຳຫຼວດເດ້ ຢ່າເປີດເອົາມັນເດ້. ໃຄແຕ່ວ່າເຮົາມີກ້ອງຈັບເບິດ ທຸກບົດບາດທີ່ມັນມາຈັບເບິດ ກ້ອງຈັບ ເອົາໄປໃຫ້ຕຳຫຼວດ ເຂົາກໍເຫັນເບິດ. ອັນນີ້ລະພີ່ນ້ອງ ກໍມີສະຕິໄວ້ດີກ່ອນເນາະພີ່ນ້ອງເນາະ. ດັ່ງນັ້ນອັນຕະລາຍໃນຕອນນີ້ ປະເທດທີ່ສະຫງົບກໍບໍ່ໄດ້ສະຫງົບ ເພາະວ່າເຂົາສົ່ງຢາເສບຕິດເຂົ້າໄປທຳລາຍ. ເຂົາບໍ່ໄດ້ໃຊ້ອາວຸດ ເຂົາໃຊ້ຢາເສບຕິດ. ຄົນປະເທດທີ່ເສລີນີ້ບອບບາງເດ້ພີ່ນ້ອງ. ເດັກນ້ອຍບໍ່ເຄີຍພໍ້ ເຄີຍພົບ ເຄີຍເຈີ ເລີ່ມຕົ້ນຈາກກັນຊາ ກັນຊາເສລີຄືໃນເມືອງໄທ ຂ້າພະເຈົ້າໄປເຫັນນັ້ນນະ ໄປຊຽງໃໝ່ ເຫັນຄົນປູກກັນຊາ ເຫັນຄົນນັ້ນ ໂອ້ ຂ້າພະເຈົ້າວ່າ ເດັກນ້ອຍມັນຊິຕິດຢາຕິດຊາແລ້ວ ຕໍ່ໄປນີ້ ຄັນເປັນແບບນີ້ນະ ກັນຊາເສລີ ຢູ່ໃນການາດານີ້ກໍບໍ່ໄດ້ເສລີໄດ໋ພີ່ນ້ອງ. ເຂົາໃຫ້ຕັ້ງແຕ່ຢາກັນຊານະໄປ ໃຫ້ມັນຖືກຕ້ອງຕາມກົດໝາຍ ເພື່ອໄປປົວພະຍາດ ແລະ ພວກທີ່ເປັນພະຍາດແລ້ວ ກ່ອນຈະຕາຍ ຄັນເຈົ້າສູບຊາແລ້ວເຈົ້າບໍ່ເຈັບແຮງນະ ເຂົາກໍໃຫ້ສູບ ເຂົາເອົາໃຫ້ກຳນົດເດ້ ເຂົາມີກຳນົດໃຫ້ເດ້. ເຈົ້າຊິປູກກໍໄດ້ຕົ້ນໜຶ່ງສອງຕົ້ນ ປູກກິນເອງ ຄົນທີ່ປ່ວຍນະ ຕ້ອງມີໃບພະຍາບານເດ້. ຖ້າລາວໄດ້ປະຊາທິປະໄຕ ຄິດສຳນຶກ ມີຄວາມສຸກແລ້ວ ຊິຈະເລີນໄວສ່ຳໃດ. ແມ່ນແລ້ວ ພວກແກວແດງມັນພະຍາຍາມເຮັດໃຫ້ຄົນລາວທຸກ ເພື່ອມີຂໍ້ອ້າງໃຫ້ປະຊາຊົນ. ມັນປຽບທຽບວ່າລາວທຸກກວ່າພວກມັນ. ເຮົາຮູ້ຢູ່ແລ້ວວ່າຄົນແກວມັນອິດສາເຮົາ. ຕັ້ງແຕ່ສະໄໝກ່ອນ ມັນແຕ່ໃບໄມ້ ແມ້ແຕ່ຟືນດັງໄຟມັນກໍບໍ່ມີ. ຄົນລາວນີ້ຕັດໄມ້ໃນທົ່ງໄຮ່ທົ່ງນາ ຂອນຖ້ວມພູຖ້ວມຜາໄປດັງຟືນດັງໄຟ. ໄມ້ແກ່ນ ໄມ້ຂະຍູງ ໄມ້ຫຍັງກະຢ່າ ເອົາໄປດັງໄຟ ຄົນລາວເຮົານະ. ຜ້າເຮັດຟືນດັງໄຟ ໄມ້ແກ່ນໃດ ໄມ້ຈິກ ໄມ້ຮັງ ໄມ້ດູ່ ໄມ້ແດງ ຜ້າເຮັດຟືນດັງໄຟ ໄອ້ລາວ. ເຂົານັ້ນຖອດຂາຍແຂນນີ້ກໍເປັນເງິນເປັນຄຳ. ເມືອງຫວຽດນາມນະ ເອົາຂີ້ງົວ ເອົາເຟືອງ ເອົາໃບຕອງແຫ້ງ ມາປະສົມກັນເຮັດຟືນໄດ໋ ແຕ່ສະໄໝກ່ອນໄດ໋. ລຸງໄປຫວຽດນາມໄດ໋ ໄປເກເຊັນກັບລາວບ່າວເກເຊັນໄດ໋ ໄປລາວບ່າວເກເຊັນໄດ໋. ຫວຽດນາມທຸກໄດ໋ພີ່ນ້ອງ. ທຸກມື້ນີ້ເຂົາກິນຫົວລາວ ລາວນີ້ທຸກຢູ່ຫັ້ນແຫຼະ. ເຈົ້າ ກະມັນຕິດໄຂ້ຫວັດນຳລູກນຳຫຼານໜ້ອຍໜຶ່ງເດີ ບໍ່ເປັນຫຍັງດອກ ແຕ່ບໍ່ໄດ້ໄຂ້ ແຕ່ວ່າມັນຫາກໄອ ມັນເປັນຫວັດໜ້ອຍໜຶ່ງ ສອງສາມມື້ໄປກໍໄຄດອກ. ທຸກປີຈະຫຼີກກໍບໍ່ໄດ້ ວ່າຊິບໍ່ຢາກສັກຢາ ຈະໄດ້ສັກລະປີໜ້ານີ້. ລຸງບໍ່ຢາກສັກຢາ ເພາະມັນຊິລຶ້ງຢາ. ເອົ້າ ວ່າຈັ່ງໃດພີ່ນ້ອງ ມື້ນີ້ກະມາເວົ້າລະອຽດສ່ຳນີ້ເນາະ ໃຫ້ພີ່ນ້ອງເຫັນວ່າມັນມາເປັນມາຈັ່ງໃດ. ລາວເຮົານີ້ມັນເປັນທາງຜ່ານເຂົາ ຈີນກໍຢາກມາຜ່ານ ຢາກໄປຫາຂະເໝນ ຊິຕໍ່ລົດໄຟໄປຫາຂະເໝນ, ຕໍ່ຈາກລາວໄປໄທ, ຕໍ່ຈາກໄທໄປມາເລເຊຍ. ເຫັນບໍ່? ເຂົາຊິຕໍ່ຫາກັນເບິດໃດ ເຄືອຂ່າຍເທົາອັນນີ້ນະ. ລົດໄຟກໍແມ່ນຂອງຈີນເທົາໄດ້ຄຸມເດ້ພີ່ນ້ອງ. ເພາະວ່າຈີນສົ່ງມາເດ້. ຂະເໝນກໍແມ່ນຈີນເທົາຄຸມ ແລະ ລາວເຮົານີ້ນະ ບັກເຈົ້າເຫວີຍຄຸມ ມັນເປັນເຈົ້າເບິດນະ. ແລະ ຄັນບໍ່ປ່ຽນໂຕນີ້ລະ ລາວເຮົາຊິໄປອອກຈັ່ງໃດລະ? ມັນກໍອອກຍາກໄດ໋ເນາະ. ເອົາລະ ມື້ນີ້ເອົາເທົ່ານີ້ເນາະ. ເພາະວ່າມາກ່ອນເວລາໜ້ອຍໜຶ່ງ ໄດ້ເວົ້າຫຼາຍ. ເອົາພໍດີສ່ຳນີ້ບໍ່? ໂມງນີ້ບໍ່ພີ່ນ້ອງ? ເອົາໂມງນີ້ບໍ່ມານະ? ມາສ່ຳມາມື້ນີ້ບໍ່? ຜູ້ບາງຄົນກໍວ່າໄວໂພດ ຜູ້ບາງຄົນກໍວ່າຊ້າໂພດເນາະ. ເພາະມັນ ທາງລຸງນີ້ມັນປ່ຽນໂມງ ລຸງປັບເວລາບໍ່ທັນ. ເຂົາຕ້ອງໃຫ້ນອນຕາມໂມງນັ້ນແຫຼະ. ແຕ່ວ່າດຽວນີ້ໂມງມາເທົ່າກັບເມືອງລາວແລ້ວ. ດຽວນີ້ 10 ໂມງເມືອງລາວແລ້ວເນາະ. ອຳລາພາຈາກເທົ່ານີ້ເດີ. ໂຊກດີທຸກຄົນ. Good night. Bonne nuit. ບໍ່ໄດ້ເວົ້າເລື່ອງຢູເຄຣນເດີ. ບາຍບາຍ. ມື້ອື່ນຈັ່ງຊິເວົ້າເລື່ອງຢູເຄຣນເນາະ. ຂອບໃຈຫຼາຍໆ. ບາຍບາຍ. ครับ ขอบคุณมากครับ.